ໂອເຄ ຄລິບນີ້ຈະມາສອນວິທີການສະໝັກບັນຊີກັບໂບຣກເກີ IUX ເນາະ, ເຊິ່ງໂບຣກເກີ IUX ກໍຈະເປັນໂບຣກເກີທີ່ໃຊ້ໃນການເທຣດທອງຄຳ, ຫຸ້ນ, ດັດຊະນີ ຫຼື ພວກ Forex ຫຍັງຕ່າງໆ. ເຊິ່ງສຳລັບທ່ານໃດທີ່ຍັງບໍ່ທັນມີບັນຊີເນາະ ກໍສາມາດທີ່ຈະກົດລິງສະໝັກໃຕ້ຄລິບນີ້, ຂ້ອຍໄດ້ເອົາລິງໄວ້ຢູ່ໃຕ້ຄລິບນີ້ເນາະ ເພື່ອທຳການສະໝັກບັນຊີໄປພ້ອມກັນເລີຍ. ຫຼັງຈາກທີ່ທຸກຄົນກົດລິງສະໝັກເຂົ້າມາ ມັນກໍຈະເຂົ້າສູ່ໜ້າຕ່າງຂອງການສະໝັກບັນຊີປະມານນີ້. ທ່ານໃດຢາກປ່ຽນພາສາກໍສາມາດປ່ຽນໄດ້ເນາະ ບ່ອນທີ່ເປັນຮູບໜ່ວຍໂລກຫັ້ນ. ແຕ່ວ່າມື້ນີ້ຂ້ອຍໃຊ້ເປັນພາສາໄທເນາະ ເພາະວ່າຖະໜັດເປັນພາສາໄທ. ໃນໜ້ານີ້ປະເທດແມ່ນໃຫ້ທຸກຄົນເລືອກເປັນປະເທດລາວເນາະ, ໃສ່ລາວ. ຈາກນັ້ນກົດຍອມຮັບເງື່ອນໄຂຢູ່ນີ້ ແລ້ວກໍກົດດຳເນີນການຕໍ່. ແລະ ໜ້ານີ້ກໍໃຫ້ທຸກຄົນໃສ່ບັນຊີ Gmail ເນາະ ຫຼືວ່າ Gmail ຫຼື ອີເມວຂອງທ່ານ ແລ້ວກົດດຳເນີນການຕໍ່. ຈາກນັ້ນມັນຈະສົ່ງລະຫັດ OTP ໄປຫາ Gmail ທີ່ເຮົາສະໝັກບັນຊີເນາະ ທີ່ເຮົາໃສ່ຫວ່າງກີ້ນີ້. ໃຫ້ທຸກຄົນໄປເປີດ Gmail ມັນຈະເຫັນຂໍ້ຄວາມເຂົ້າມາປະມານນີ້. ກົດເປີດຂຶ້ນມາ ແລ້ວກໍກັອບເອົາລະຫັດ OTP ຕົວເລກຫົກໂຕ ຄັດລອກເອົາໄປວາງໃສ່ບ່ອນນີ້ເນາະ. ຫຼັງຈາກນັ້ນມັນຈະໃຫ້ເຮົາຕັ້ງລະຫັດຜ່ານເນາະ, ເຊິ່ງລະຫັດຜ່ານປະກອບດ້ວຍແປດໂຕຂຶ້ນໄປເນາະ, ຈະມີຕົວພິມນ້ອຍ ຕົວພິມໃຫຍ່ເນາະ, ມີຕົວເລກຕ່າງໆ. ຍົກຕົວຢ່າງ ມື້ນີ້ຂ້ອຍຊິຕັ້ງໃຫ້ເບິ່ງເນາະ ປະມານນີ້ Moders 2025 ປະມານນີ້ເນາະ. ຖ້າຫາກວ່າມັນຜ່ານເນາະ ມັນຈະຕິກໆໃຫ້ເນາະ ທັງສີ່ຂໍ້ຢູ່ລຸ່ມຫັ້ນ. ຫຼັງຈາກທີ່ໂອເຄແລ້ວກໍກົດຢືນຢັນໄດ້ເລີຍ. ໂອເຄ ໜ້ານີ້ກໍໃຫ້ທຸກຄົນເລືອກເອົາຮູບໂປຣໄຟລ໌ຮູບໃດຮູບໜຶ່ງເນາະ ແລ້ວເລື່ອນລົງມາລຸ່ມ. ບ່ອນນີ້ໃຫ້ທຸກຄົນໃສ່ຊື່ຜູ້ໃຊ້ເນາະ, ເຊິ່ງສາມາດໃສ່ໄດ້ຕາມໃຈເລີຍ ແຕ່ວ່າໃສ່ໃຫ້ມັນຜ່ານກໍພໍເນາະ. ຍົກຕົວຢ່າງ ມື້ນີ້ຂ້ອຍໃສ່ເປັນ Moders 2025 ແລ້ວກົດເລີ່ມຕົ້ນ. ຈາກນັ້ນມັນກໍຈະໃຫ້ເຮົາຢືນຢັນຕົວຕົນເນາະ, ກົດປຸ່ມຢືນຢັນຕົວຕົນໄດ້ເລີຍ. ຫົວຂໍ້ທີໜຶ່ງແມ່ນຈະເປັນການຢືນຢັນໂປຣໄຟລ໌ເນາະ, ກົດເຂົ້າໄປ ກົດເລີ່ມຕົ້ນ. ອັນນີ້ເຮົາເປັນນັກລົງທຶນປະເພດໃດເນາະ, ເຮົາກໍເລືອກເປັນໄລຍະຍາວກໍໄດ້ ໄລຍະສັ້ນກໍໄດ້ ຫຼືວ່າເລືອກຫົວຂໍ້ໃດໜຶ່ງໄດ້ ແລ້ວກົດຖັດໄປ. ຂໍ້ນີ້ກໍຈະເປັນເຮົາມີປະສົບການກ່ຽວກັບການລົງທຶນຜະລິດຕະພັນປະເພດໃດເນາະ, ກໍເຮົາເລືອກເປັນໂລຫະເນາະ ພວກທອງຄຳຫຍັງຕ່າງໆ ຫຼືເລືອກຫົວຂໍ້ໃດກໍໄດ້ເນາະ, ອັນນີ້ບໍ່ໄດ້ຜິດຫຍັງ. ຕໍ່ໄປກໍຈະເປັນເຮົາເຄີຍຊື້ຂາຍໂດຍໃຊ້ leverage ຫຼືບໍ່, ອັນນີ້ເຮົາຕອບເປັນວ່າໃຊ່ເນາະ, ກົດຖັດໄປ. ປະກັນ margin ອັນນີ້ເຮົາໃສ່ເປັນໄມ່ເຄີຍກໍໄດ້ເນາະ ໄມ່ເຄີຍ ແລ້ວກົດຖັດໄປ. ຂໍ້ຕໍ່ໄປກໍຈະເປັນ ຂໍ້ໃດຕໍ່ໄປນີ້ກ່ຽວຂ້ອງກັບຄຸນເນາະ, ເຮົາໃສ່ເປັນ ເຮົາມີປະສົບການໃນການຊື້ຂາຍເນາະ ຫຼືວ່າໃນການເທຣດຫຼາຍກວ່າ 1 ປີກໍໄດ້ເນາະ, ແລ້ວກໍກົດຖັດໄປ. ຂີດຈຳກັດເນາະ, ອັນນີ້ກໍຄືຄວາມສ່ຽງທີ່ເຮົາສາມາດຍອມຮັບໄດ້ເນາະ, ເຮົາກໍໃສ່ປະມານ ເລືອກຫົວຂໍ້ໃດກໍໄດ້ເນາະ ບໍ່ໄດ້ຜິດອັນນີ້ນະ. ຫຼັງຈາກນັ້ນກໍຂັ້ນຕອນທີສອງເນາະ, ເຮົາກໍເປັນການຢືນຢັນບັດປະຈຳຕົວ ຫຼືວ່າພາສປອດຂອງເຮົາ. ໜ້ານີ້ໃຫ້ທຸກຄົນເລືອກເປັນການຢືນຢັນຕົວຕົນແບບແມນນວນເນາະ. ຈາກນັ້ນເລືອກເອກະສານປະເພດໃດໜຶ່ງເນາະ, ເຊິ່ງຈະມີບັດປະຈຳຕົວ ແລະ ໜັງສືເດີນທາງ. ມື້ນີ້ຂ້ອຍໃຊ້ເປັນບັດປະຈຳຕົວ. ຈາກນັ້ນໃຫ້ທຸກຄົນພິມເລກ ID ບັດປະຈຳຕົວໃສ່ບ່ອນນີ້ ແລ້ວກົດດຳເນີນການຕໍ່. ຈາກນັ້ນກໍອັບໂຫຼດເອກະສານເຂົ້າໄປເນາະ, ກໍຄືບັດປະຈຳຕົວຂອງເຮົາແຫຼະ. ຖ້າເລືອກເປັນພາສປອດກໍອັບໂຫຼດພາສປອດເນາະ. ຫຼັງຈາກທີ່ອັບໂຫຼດມາແລ້ວກໍກົດ continue ຫຼືວ່າຕໍ່ໄປບ່ອນຢູ່ລຸ່ມນີ້. ໜ້ານີ້ກໍໃຫ້ທຸກຄົນອັບໂຫຼດຮູບພາບຂອງຕົວເອງເນາະ ຫຼືຮູບຖ່າຍເຊລຟີໜ້າຂອງຕົວເອງນະ, ອາດຈະຖ່າຍຮູບ ຫຼືວ່າອັບໂຫຼດກໍໄດ້ ແລ້ວກົດ continue ຢູ່ລຸ່ມນີ້. ອັນນີ້ກໍຈະເປັນຂໍ້ມູນທົ່ວໄປເນາະ, ເຮົາກໍໃສ່ຊື່ ນາມສະກຸນເນາະ, ໃຫ້ໃສ່ຕາມເອກະສານທີ່ໃຊ້ໃນການຢືນຢັນຕົວຕົນເນາະ. ຖ້າໃສ່ບັດປະຈຳຕົວກໍໃສ່ຊື່ນາມສະກຸນຕາມບັດປະຈຳຕົວຂອງເຮົາ, ໃຫ້ໃສ່ເປັນພາສາອັງກິດເນາະ ຕົວນີ້. ໃສ່ຊື່ນາມສະກຸນເນາະ, ຊື່ກາງມັນບໍ່ໃສ່ກໍໄດ້. ຕໍ່ມາແມ່ນໂຕ Gmail ກັບບັດປະຈຳຕົວ ມັນຈະດຶງຂໍ້ມູນມາເນາະ, ແລ້ວເຮົາກໍມາໃສ່ບ່ອນຫົວຂໍ້ວັນເດືອນປີເກີດ ແລ້ວກະຈັງຫວັດທີ່ເກີດ ນັ້ນກໍຄືແຂວງທີ່ເຮົາເກີດ ຕາມດ້ວຍເບີໂທລະສັບເນາະ. ຫຼັງຈາກທີ່ກອກຂໍ້ມູນຄົບແລ້ວ ເຮົາກວດຄືນແລ້ວ ຖ້າຫາກວ່າມັນຖືກຕ້ອງກໍກົດດຳເນີນການຕໍ່ໄດ້ເລີຍ. ຂໍ້ມູນອາຊີບເນາະ, ໃຫ້ທຸກຄົນເລືອກອາຊີບໃດໜຶ່ງ. ຂ້ອຍໃສ່ເປັນອາຊີບວ່າງງານແລ້ວກັນເນາະ, ຂີ້ຄ້ານຕອບຍາວ. ຫົວຂໍ້ນີ້ກໍເປັນເຮົາມີຄວາມສ່ຽງທາງການເມືອງຫຼືບໍ່ ອັນນີ້ເຮົາກົດໄມ່ໃຊ່ເນາະ ເພາະວ່າເຮົາເປັນຄົນດີຢູ່. ອັນນີ້ກໍກວດສອບຂໍ້ມູນຄືນ ແລ້ວກໍກົດຍອມຮັບເນາະ ຍອມຮັບ ແລ້ວກົດສົ່ງໄດ້ເລີຍ. ຂອບຄຸນ ເຮົາໄດ້ສົ່ງເອກະສານສຳເລັດແລ້ວເນາະ ເຮົາກໍມີແຕ່ລໍຖ້າເຂົາເຈົ້າກວດສອບເນາະ ໂດຍຈະໃຊ້ເວລາປະມານ 3 ຫາ 5 ນາທີເນາະ ຫຼືວ່າ 5 ຫາ 10 ນາທີ. ຫຼັງຈາກທີ່ເຂົາເຈົ້າອະນຸມັດແລ້ວ ມັນຈະແຈ້ງມາປະມານນີ້ເນາະ ຢູ່ບ່ອນ Gmail ຂອງເຮົາ ເຮົາກໍເຂົ້າໄປເບິ່ງຢູ່ໃນລະບົບໄດ້ ມັນກໍຈະເຫັນວ່າໂປຣໄຟລ໌ຂອງເຮົາໄດ້ຮັບການຢືນຢັນແລ້ວ ກໍຄືເອກະສານຂອງເຮົາຖືກຢືນຢັນແລ້ວປະມານນີ້. ໂອເຄ ຈາກນັ້ນໃຫ້ທຸກຄົນກັບໄປໜ້າຫຼັກຂອງ IUX ເນາະ ແລ້ວກໍເລືອກເປີດບັນຊີປະເພດໃດໜຶ່ງເນາະ ບໍ່ວ່າຈະເປັນ Standard Pro ຫຼືວ່າ Raw ເຊິ່ງມື້ນີ້ຂ້ອຍຊິເລືອກເປັນບັນຊີ Standard ແລ້ວກັນ ກໍຄືມາດຕະຖານເນາະ. ກົດໄປທີ່ບ່ອນເປີດບັນຊີຈິງເນາະ ຫຼືວ່າບັນຊີທົດລອງເດໂມກໍໄດ້ເນາະ. ຕົວຢ່າງມື້ນີ້ຂ້ອຍເປີດເປັນບັນຊີຈິງ ເຊີເວີ ສະກຸນເງິນ ແລ້ວກໍປະເພດບັນຊີ ມັນຈະເລືອກໃຫ້ອັດຕະໂນມັດເນາະ. ເຮົາມາກຳນົດ leverage ປະມານ 1/2000 ຫຼື 1/3000 ກໍໄດ້. ຫຼັງຈາກນັ້ນແມ່ນໃຫ້ທຸກຄົນຕັ້ງລະຫັດຜ່ານເນາະ ບ່ອນນີ້ ກໍໃຫ້ທຸກຄົນໃສ່ລະຫັດຜ່ານ Gmail ຫຼືວ່າລະຫັດຜ່ານທີ່ເຮົາສະໝັກບັນຊີຫັ້ນແຫຼະ ໃສ່ຕົວດຽວກັນເລີຍ ມັນຈຶ່ງຈື່ງ່າຍເນາະ ແລ້ວກົດຢືນຢັນ. ຕອນນີ້ກໍໄດ້ທຳການສ້າງບັນຊີສຳເລັດແລ້ວ ເຮົາກໍກົດຕົກລົງ ກົດຕົກລົງ. ຕອນນີ້ເຮົາກໍໄດ້ບັນຊີເທຣດເປັນທີ່ຮຽບຮ້ອຍແລ້ວເນາະ. ໃຫ້ທຸກຄົນກົດໄປທີ່ບ່ອນປຸ່ມຖອນເງິນ ແລ້ວມັນຈະໃຫ້ເຮົາຢືນຢັນ ຫຼືວ່າເຊື່ອມຕໍ່ກັບບັນຊີທະນາຄານຂອງເຮົາເນາະ. ຫົວຂໍ້ທີໜຶ່ງກໍໃຫ້ທຸກຄົນເລືອກເປັນທະນາຄານ BCAL ນັ້ນກໍຄືທະນາຄານການຄ້າ ແລ້ວກໍໃສ່ເລກບັນຊີເນາະ ເລກບັນຊີທະນາຄານຂອງເຮົາ. ອັນນີ້ໃສ່ເປັນເງິນກີບເນາະ ຕາມດ້ວຍຊື່ເຈົ້າຂອງບັນຊີເນາະ. ອັນນີ້ຕ້ອງໄດ້ໃຫ້ມັນຄືກັບເອກະສານທີ່ເຮົາຢືນຢັນເນາະ. ຖ້າຫາກວ່າເຮົາໃຊ້ບັດປະຈຳຕົວຂອງຄົນອື່ນຢືນຢັນ ແຕ່ວ່າໃຊ້ທະນາຄານຂອງເຮົາກໍຈະບໍ່ໄດ້ເດ້ ຕ້ອງໄດ້ຄືກັນເນາະ ໃນສ່ວນນີ້ ເພາະວ່າເວລາຖອນເງິນມັນຈຶ່ງຈະງ່າຍ. ໂອເຄ ແລະ ຢູ່ລຸ່ມນີ້ໃຫ້ທຸກຄົນອັບໂຫຼດເອົາປຶ້ມບັນຊີທະນາຄານເນາະ ຖ້າຫາກວ່າມີ ຖ້າບໍ່ມີກໍໄປແຄປເອົາຂໍ້ມູນຢູ່ໃນ BCL One ເນາະ ພວກທີ່ເປັນຊື່ບັນຊີ ແລ້ວກະເລກບັນຊີທະນາຄານຂອງເຮົາໃນ BCL One ມາໃສ່ກໍໄດ້ ແລ້ວກົດສົ່ງຂໍ້ມູນຢູ່ລຸ່ມນີ້ເນາະ. ຖ້າຫາກວ່າຂໍ້ມູນເຮົາຖືກຕ້ອງແລ້ວກໍກົດສົ່ງຂໍ້ມູນ. ຫຼັງຈາກນັ້ນເຮົາກໍມີແຕ່ລໍຖ້າເຂົາເຈົ້າອະນຸມັດເນາະ. ໃນລະຫວ່າງທີ່ເຮົາລໍຖ້າ ເຮົາກໍໄປດາວໂຫຼດເອົາແອັບຂອງ IUX ຢູ່ໃນ Play Store ຫຼືວ່າ App Store ເຂົາຈະມີຊື່ປະມານນີ້ເນາະ IUX. ກະທ່ານໃດທີ່ຍັງບໍ່ທັນດາວໂຫຼດກໍດາວໂຫຼດມາໄດ້ເລີຍ. ໂອເຄ ຫຼັງຈາກທີ່ດາວໂຫຼດມາແລ້ວກໍກົດເປີດເນາະ ເປີດຂຶ້ນມາ. ອັນນີ້ກົດຕິກເນາະ ຕິກໜ້າຈໍໄປສອງສາມບາດເນາະ ຈົນໄປຮອດໜ້ານີ້ນະ ຈົນໄປຮອດໜ້ານີ້. ໂອເຄ ໜ້ານີ້ກໍໃຫ້ທຸກຄົນໃສ່ບັນຊີ Gmail ກັບລະຫັດຜ່ານທີ່ເຮົາສະໝັກບັນຊີຫວ່າງກີ້ນີ້ເນາະ ຈະບໍ່ໄດ້ສະໝັກ ເພາະວ່າເຮົາມີບັນຊີຢູ່ແລ້ວ. ມີແຕ່ປ້ອນ Gmail ກັບລະຫັດຜ່ານໃສ່ເນາະ ຈາກນັ້ນກົດເຂົ້າສູ່ລະບົບໄດ້ເລີຍ. ໂອເຄ ໜ້ານີ້ກໍໃຫ້ທຸກຄົນຕັ້ງພິນເນາະ ກໍຄືຕົວເລກຫົກໂຕ. ຫຼັງຈາກນັ້ນໃຫ້ຈົດບັນທຶກໄວ້ ເພາະວ່າເຂົ້າສູ່ລະບົບຄັ້ງຕໍ່ໄປໄດ້ໃຊ້ເນາະ ຫຼືວ່າໃນການເຮັດທຸລະກຳຕ່າງໆໄດ້ໃຊ້ພິນຕົວນີ້. ເຮົາໄດ້ໃຊ້ສອງເທື່ອເນາະ ກໍຄືຄັ້ງທີໜຶ່ງ ແລ້ວກໍຄັ້ງທີສອງເປັນການຢືນຢັນ. ຫຼັງຈາກນັ້ນກໍມັນຈະສົ່ງລະຫັດ OTP ເນາະ ໄປທາງ Gmail ອີກເທື່ອໜຶ່ງ ໃຫ້ທຸກຄົນໄປກັອບເອົາ. ປະມານນີ້ ຄັດລອກໄປ ໄປໃສ່. ໂອເຄ ອະນຸຍາດ. ໂອເຄ ຕອນນີ້ເຮົາກໍໄດ້ສະໝັກບັນຊີ IUX ເປັນທີ່ຮຽບຮ້ອຍແລ້ວເນາະ ເຮົາກໍສາມາດກົດເບິ່ງຢູ່ໃນໂປຣໄຟລ໌ໄດ້. ໂປຣໄຟລ໌ຂອງເຮົາກໍຈະຂຶ້ນຄຳວ່າກວດສອບແລ້ວ ປະມານນີ້ເນາະ. ແລ້ວກໍໃນການຖອນເງິນເນາະ ມັນກໍຈະຂຶ້ນຄຳວ່າ BCL Bank ເນາະ ຫຼືວ່າ Lao Bank ປະມານນີ້ເນາະ. ຖືວ່າບັນຊີຂອງເຮົາສົມບູນແລ້ວ ແລະ ຄລິບນີ້ກໍຈະປະມານນີ້ ວິທີການສະໝັກບັນຊີ IUX ແລະ ຢືນຢັນຕົວຕົນ. ໃນຄລິບໜ້າເຮົາຈະເຮັດວິທີການເຊື່ອມຕໍ່ກັບ MT5 ເນາະ ເພື່ອທຳການເທຣດ ແລ້ວກໍວິທີການເຕີມຖອນຫຍັງຕ່າງໆ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.